ໃນວັນທີ 17 ທັນວາ ປີ 2025 ນີ້, ວິທະຍາຄານປ້ອງກັນຊາດໄກສອນ ພົມວິຫານ ເຜີຍແຜ່ຄຳສັ່ງແນະນຳການຈັດຕັ້ງປະຕິບັດດຳລັດນາຍົກລັດຖະມົນຕີ ວ່າດ້ວຍຕຳແໜ່ງວິຊາການຄູໃນລະດັບຕ່ຳກວ່າສະຖາບັນຊັ້ນສູງຂຶ້ນ, ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ປະລິນຍາເອກ ສົງກາ ບຸນຄຸນ, ຄະນະປະຈຳພັກ, ຫົວໜ້າການທະຫານ ວິທະຍາຄານປ້ອງກັນຊາດໄກສອນ ພົມວິຫານ, ມີຄະນະກົມ, ຫ້ອງການ ພ້ອມດ້ວຍຄູອາຈານທົ່ວວິທະຍາຄານປ້ອງກັນຊາດໄກສອນ ພົມວິຫານ ເຂົ້າຮ່ວມ. ສະຫາຍພັນເອກ ໄຊອຸດອນ ສຸພິດາ ຮອງອຳນວຍການ, ຫົວໜ້າກົມຄົ້ນຄວ້າວິທະຍາສາດການທະຫານການເມືອງ, ຫົວໜ້າກອງເລຂາວິທະຍາຄານປ້ອງກັນຊາດໄກສອນ ພົມວິຫານ ໄດ້ຂຶ້ນຜ່ານຄຳສັ່ງແນະນຳການຈັດຕັ້ງປະຕິບັດດຳລັດຂອງນາຍົກລັດຖະມົນຕີ ວ່າດ້ວຍຕຳແໜ່ງວິຊາການຄູໃນແຕ່ລະດັບຕ່ຳກວ່າສະຖາບັນຊັ້ນສູງ ເລກທີ 4170/ກປທ ລົງວັນທີ 8 ກໍລະກົດ ປີ 2025 ແລະ ແຈ້ງການປະຕິບັດຄຳສັ່ງແນະນຳວ່າດ້ວຍການພິຈາລະນາຕຳແໜ່ງວິຊາການຄູໃນກອງທັບ ເລກທີ 2237/ກສນ ລົງວັນທີ 7 ສິງຫາ ປີ 2025. ກະຊວງປ້ອງກັນປະເທດມີຄຳສັ່ງແນະນຳໃຫ້ເປີດກອງປະຊຸມສະພາວິທະຍາສາດຂັ້ນຂອງຕົນ, ຄົ້ນຄວ້າປະເມີນຜົນການສອນຂອງຄູ, ຜົນງານທາງວິຊາການ, ຄຸນສົມບັດສິນທຳປະຕິບັດ ບົນພື້ນຖານຂອງການຍື່ນຄຳຮ້ອງ ແລະ ເອກະສານປະກອບຂອງຄູ ຜູ້ມີເງື່ອນໄຂຕຳແໜ່ງວິຊາການຄູໃນລະດັບຕ່ຳກວ່າສະຖາບັນການສຶກສາຊັ້ນສູງ, ເຊິ່ງປະກອບມີຕຳແໜ່ງຄູປະສົບການ, ຄູຊຳນານການ, ຄູຊ່ຽວຊານ ແລະ ຄູຊ່ຽວຊານອາວຸໂສ, ເພື່ອນຳສະເໜີສະພາວິທະຍາສາດການທະຫານກະຊວງປ້ອງກັນປະເທດ, ໂດຍຜ່ານກົມໂຮງຮຽນກົມໃຫຍ່ເສນາທິການກອງທັບ ແລະ ກົມວິທະຍາສາດປະຫວັດສາດການທະຫານ, ພ້ອມນຳສົ່ງລາຍຊື່ຜູ້ທີ່ຜ່ານເກນຄັດເລືອກໃຫ້ກົມໂຮງຮຽນ. ຫຼັງຈາກນັ້ນ ໄດ້ນຳສົ່ງໃຫ້ສະພາວິທະຍາສາດກະຊວງປ້ອງກັນປະເທດ ດຳເນີນກອງປະຊຸມຄົ້ນຄວ້າ ຮັບຮອງເອົາ ແລ້ວໃຫ້ກະຊວງສຶກສາທິການ ແລະ ກິລາ ນຳສະເໜີລັດຖະບານອະນຸມັດຂໍ້ຕົກລົງ. ໂອກາດນີ້ ສະຫາຍປະທານມີຄຳເຫັນແນະນຳໃຫ້ຄະນະພັກ, ຄະນະບັນຊາ 15 ຫົວໜ່ວຍ, ກອງເລຂາວິທະຍາຄານປ້ອງກັນຊາດໄກສອນ ພົມວິຫານ ເປັນເຈົ້າການໃນການຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກລັດ ກໍຄືແຈ້ງການຂອງກະຊວງປ້ອງກັນປະເທດ ແລະ ດຳລັດຂອງນາຍົກລັດຖະມົນຕີ ໃນເງື່ອນໄຂຂໍຕຳແໜ່ງວິຊາການຄູໃນລະດັບຕ່ຳກວ່າສະຖາບັນການສຶກສາຊັ້ນສູງ, ເຊິ່ງປະກອບມີຕຳແໜ່ງຄູປະສົບການ, ຄູຊຳນານການ, ຄູຊ່ຽວຊານ ແລະ ຄູຊ່ຽວຊານອາວຸໂສ ຕາມຄວາມຮຽກຮ້ອງຕ້ອງການໃນຖັນແຖວກອງທັບປະຊາຊົນລາວ ໃຫ້ມີແບບແຜນທັນສະໄໝຍິ່ງໆຂຶ້ນ.